ກ້ອງມົວບໍ່ພີ່ນ້ອງ. ພັກເລື່ອງດອງພີ່ນ້ອງ ພັກເລື່ອງດອງ. ກັບມາເຮືອນເຮົາປົກກະຕິ ທັກທາຍສະບາຍດີກັນຄືເກົ່າ. ໃຜສຸອັນນະ? ໂອ້ ຄືມາແຕ່ເຊົ້າແທ້ວະ. ຄືບໍ່ຄິດວ່າສຸຊິມາແຕ່ເຊົ້າປານນີ້. ໃຜເວົ້າ? ເອົ້າ ກູເວົ້າແຕ່ ກູບອກວ່າ ບໍ່ໜ້າ ກູບໍ່ໄດ້ເວົ້າ 5-6 ໂມງ. ໂອ້ ຄົນໄທນີ້ ຄົນໄທນີ້ມົວໄກ່ມາທັດເລີຍ. ໃຊ້ເງິນນະ ມາ ຂໍໃຊ້ແດ່ ໄປທຳງານນະ. ມັນບໍ່ທຳມະດາເດີ. ແນມມາ ແນມນານດູກ້ອງ. ອີ ສຸມາເຖິງລະ. ຄິດແຕ່ຍໍເຮືອນຂຶ້ນເຮືອນໃໝ່ຊະດອກ. ຍໍເຮືອນ. ຕຽມມື້ນີ້ ມື້ງາມຍາມດີພີ່ນ້ອງ ຍົກບ້ານ ຍົກເຮືອນໃໝ່ຕາຂຽວ ຕຽມ ບໍ່ຮູ້ວ່າຊິອອກມາໃນຮູບແບບໃດເດີ. ຜູ້ ເສົາເສີ ບໍ່ງ່າຍພີ່ນ້ອງ ເຊາະເສົາ ເຄື່ອງໄມ້ ເຄື່ອງເຮືອນເກົ່າ. ຫຼານຊາຍກໍມາແຕ່ເຊົ້າເດີ. ເວລາຫຼານຊາຍໄກ່ ໄດ້ຫຼິ້ນໂທລະສັບອ້າຍບໍ່? ເຄື່ອງໃໝ່ຫຼືເຄື່ອງເກົ່ານະ? ເຄື່ອງເກົ່າອ້າຍເດ້ຊະ. ເທື່ອດຽວບັດຫຼິ້ນແຕ່ຂອງແມ່ລຽບ ຂອງຕົວເອງບໍ່ມີເນັດ. ອ້າວ ບໍ່ເຕີມຈັກເທື່ອ. ໂອ້ຍ ໃຜຊິມີເງິນເຕີມໃຫ້ເຮີ້ຍ. ຂອງແມ່ລຽບພໍ່ຂຽວກໍເຕີມໃຫ້ແຫຼະ. ມຶງໄດ້ຊິລົງອີກນະກ້ອງ? ບັດຖ້າກໍໂອນເງິນເຂົາ ຄ້າງເງິນຍັງຢູ່ 6,900 7,000 ຢູ່. ເຂົາຊິໄດ້ອີກຕິ? ໄດ້ຢູ່ຕິ ທອງກໍຢູ່ຫັ້ນ. ມຶງຊິລົງບ່ອນໃໝ່ບໍ່ບັດນີ້? ລົງໃສບັດນີ້? ເຮັດບັດ. ເຮັດແລ້ວບັດນະ? ຍັງຖ້າເຮັດໃຫ້ຢູ່. ເທົ່າໃດບັດນະ? ຈັກ ໄປຂໍເຊັດໃຫ້ຈັກບາດ. ໃນບ້ານນະເຊັດນະ? ຮະ? ໃນບ້ານນະເຊັດໃນມຶງນະ? ຈັກແລ້ວ ຈັກນຳອີກກ່ອນແລ້ວ. ອໍ ແລ້ວວ່າຈະໄປແໜນໃສບໍ່? ໃຫ້ໃຜເກາະ? ໄປແໜນໃສບໍ່? ໄປແໜນແລ້ວເຮັດບັດບໍ່? ຈັກແລ້ວວ່າເຮັດບັດ. ເຮີ້ຍ ກໍເຫັນໜ້າປ້າສຸມພີ່ນ້ອງ. ສຳພາດໃຫ້ຟັງກ່ອນເດີ. ໄປໃສມາສຸມ? ໄປເຮັດງານເລີຍ ບໍ່ມີເງິນ. ຊຸມື້ນີ້ດີ້ນລົນຄືຫຍັງນີ້ ດີ້ນລົນຄືຫຍັງນີ້ ເປັນຕາລ່ຳເປັນຕາລວຍ ຫາເທົ່າໃດກໍບໍ່ລວຍ. ໄປໝົດທຸກແນວ ຈົນບໍ່ຢູ່ເຮືອນຢູ່ຊານ ທັງຜົວທັງເມຍ ໄປເບິດ ບໍ່ໄດ້ຢູ່ເຮືອນຢູ່ຊານພີ່ນ້ອງ ມີແຕ່ໄປຫາເງິນຢູ່ເບິດປີ ຢູ່ແຕ່ຕອນເຮັດນາ ເຮັດນາແລ້ວ ແລ້ວກໍ ອີພໍ່ຢາກປຸງເຂົ້າຫວານ ເຂົ້າພັນໄດ້ສຸກລະຫວນ. 2 ລ້ານ ເງິນ 2 ລ້ານ ບໍ່ໄດ້ໄປ 2 ມື້ ໝົດ 600,000. 2 ລ້ານກີບ. 2 ລ້ານບາດ. ບໍ່ໄດ້ໄປ 2 ມື້ ເບິດ 600,000. ລູກ ໃຜໜັກກວ່າໝູ່? ຝົນແຫຼະໜັກ. ອີຝົນ. ຊອກຫາແຕ່ໂຕເຫັນຈົກໄປໂລດ. ມີແສນເອົາແສນໂລດອີຝົນ. ເລັ່ງແຮງ. ບໍ່ມີໃສບໍ່ໄດ້ຍັງ. ເບິດ ຫາເງິນລ້ຽງລູກພີ່ນ້ອງ ເບິດສາມຄົນ. ຫາງານໃຫ້ຊົມໄປຢູ່ທີ່ສອງ. ຂະໜາດເຮົາສອງຄົນກໍຍັງພໍແຮງ ຂະໜາດກິນຍັງບໍ່ທັນໄດ້ເກັ່ງປານໃດນີ້ ໄປໂຮງຮຽນອີ່ຫຍັງກໍຍັງພໍແຮງ. ເຮັດງານຢູ່ສອງ. ໄປກໍແມ່ນຢູ່ດອກ ຂາຍນົມບຽດ. ໄປກໍຂີ່ລົດຂີ່ລາງຫັ້ນແຫຼະ ອຸກນຳຂີ່ລົດຫັ້ນແຫຼະ ແບບອີສາເດ້ ມັນກໍຍັງໄປຂາຍ. ໄປຂາຍມັນກໍນັບເງິນນັບຄຳເປັນຢູ່ບໍ່ລະບັດນີ້ອີເພິ່ນ? ຂາຍນຳຮ້ານຫວຽດຫັ້ນແຫຼະ. ໃຫ້ລຸງຈ່ອຍຖາມຮ້ານຂາຍຢາ. ເຂົາຊິໃຫ້ເດືອນເທົ່າໃດໄດ້ບໍ່? 2 ລ້ານ 2 ລ້ານນີ້ບໍ່ຈັກຄຸ້ມຢູ່ບໍ່? ເງິນຫວຽດນີ້ 3 ລ້ານເດ້ເຂົາໃຫ້. ຄັນຮ້ານຫວຽດນະມັນແພງຢູ່. ລົດໄຟຟ້າເປັນຢ່າງດຽວ. ໃຫ້ລຸງສຸມແປງໃຫ້ເດີ. ໂສ້ຕົກ ອັນຖອຍອອກໄດ້ສຸມ. ນັອດຫຼັງເຮັດເບິ່ງຢູ່ ມັນລະເບິ່ງໃຫ້ມັນເດີ. ເພາະໝູ່ມັນບໍ່ຄ່ອຍໄດ້ເບິ່ງດອກຫັ້ນເດ ເບິ່ງກໍພໍຊິແລ້ວ. ໄປສີເຂົ້າ ສີໄວ້ເພື່ອເຂົາອັນລົງມາດອງປານາງນີ້ເລີຍເດ້. ໃຫ້ໄປແລ້ວມື້ກີ້ນີ້ກະ ເອົາ ອີ່ແມ່ເອົາເຂົ້າສູງລົງສີສອງສອບເດ້ ໃຫ້ເຂົາພໍ່ເຖົ້າ ສີເອົາອັນ ບໍ່ແມ່ນຫຍັງ ເຂົ້າກຸນນະສີໄວ້ແລ້ວມັນບໍ່ພໍ ແລ້ວເອົາເຂົ້າສູງລົງໄປສີ. ບາດນີ້ຊິສີໄວ້ໃຫ້ລຸງແດງ ອັນນີ້ນະ ໃຫ້ເບິດແລ້ວເຂົາພໍ່ເຖົ້ານະ ຍັງລຸງແດງ. ສາຍພານ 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 ສາຍພານພຸ້ນນະ. ໂອ້ຍ ມາຫາແມ່ນເສື້ອຜ້າສາຍພານນະເບາະ. ເດ້ຜູ້ສາວ ພຸ້ນ ແບກໃສ່ບ່າແລ້ວບໍ່ໄດ້. ເອີ ຊິແບກໃຫ້ເບິ່ງ ຍົກໄມ້ໄປບ່າໃຫ້ນີ້. ມາຫາຍໍຊ່ອຍພໍ່ເຖົ້າເດີ ໄອ້ກ້ອງເດີ. ປ້າ ເອົາເສົາກົມນີ້ລະເອົາມາແຕ່ໃສເພາະ? ລູກພີ່ ມື້ນີ້ມື້ງາມຍາມດີເດີພີ່ນ້ອງ ຕຽມແຕ່ເຊົ້າເລີຍນີ້. ຈັກຊິອອກມາໃນຮູບແບບໃດ ພີ່ນ້ອງ ເຮົາກໍເວົ້າບໍ່ຖືກ. ນີ້ເຄື່ອງເຮືອນນີ້ ເຄື່ອງເຮືອນຫຼັງບັກໃຫຍ່. ບໍ່ແມ່ນສາຍພານອັນປາລົມນະບໍ່ສຸມ? ເອີ ບໍ່ແມ່ນສາຍພານພັດລົມ ເອີ ສາຍພານອັນ ເຂົາມາ ເຂົາມານຳຫຼັງ ສີ່ຄົນຍໍມັນຈັ່ງເບົາ ຍໍຂວາມແລ້ວບໍ່ຂີ້ຄ້ານງັດໄມ້ນີ້ອອກ. ຈັກຄົນຫາ ຄ້ານຕອກໄມ້ ແຕ່ຂ້າງສອງຄົນ ແລະ ສ່ວນນັ້ນສອງ ສ່ວນນີ້ກໍສອງ. ຍັງອີກຄົນໜຶ່ງເດ້ ຈັກໜ້ອຍພໍ່ອີໝູ ອັນ ມັນຍູ້ໄປໄວ້ຊື່ໆ ບໍ່ທັນໄດ້ສີດອກເຂົານະ. ອີຫຍັງ ເບິ່ງດູປວກນະເພາະ ຫາກະເຊາະບໍ່ທັນໄດ້ອີຫຍັງ ເອົາມາຂຶ້ນແລ້ວປວກນະ. ໂອ້ ມັນໂພດ. ແບກໂລດຊັ້ນເຈົ້າ ຊິແບກຢູ່ ດຽວຍົກໃສ່ບ່າໃຫ້ນີ້ ແບກໂລດນີ້ນະ. ໄປ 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 ມາ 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 ນີ້ບໍ່ໄກ່ນຳນະ. ມາ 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 ຍົກໄດ້ບໍ່? ມາ ເຂົາຍົກໄດ້ແຮງດີແຫຼະ ມາ. ໃຫ້ເບິ່ງມັນເຮັດນີ້ ມັນຍັງບໍ່ມີແນວຄາດອກ. ເອີ ບໍ່ກ້ອງສອງເສົາບໍ່ສຸມວ່າ ແຂງແຮງປຶງປັງ. ປ້າໂທ້ ມັນແຮງກະໃຫຍ່ເນາະ ມັນແຮງກະໃຫຍ່ ມັນຢູ່ແລ້ວນີ້ ມັນຢູ່ແລ້ວ. ນ້ອງກະຕິດກົ້ນອ້າຍຕະປອດຕະປອດ ຮຸກຢູ່ບໍ່ຂີ້ໄຂ່ນ້ອງນະ? ດອກໄມ້ຫຍັງໃສ່ບໍ່? ແລ້ວວັນນີ້ຜູກ ຍໍມາໄວ້ຊື່ໆ. ຮະ ປ້າ ບັກດຽວສູງກວ່າເຮົາບັກໄກ່ເດ້ ສີ່ຄົນລະນີ້. ເຮີ້ຍ ສາຍພານເກົ່າເຈົ້າບໍ່ມີບໍ່ເຮີ້ຍ? ກິນໄຂ່ເປັດໄດ້ຫັ້ນເນາະ. ເບິ່ງໂລດນີ້ ນັ້ນ ໂອ້ ມັນຊິຂາດຢູ່ບໍ່ ຊ່ຳນັ້ນ ໄດ້ຢູ່ດອກ ທົບເຄິ່ງ ທົບເຄິ່ງ ທີ່ເອົາຕົວນີ້ໄປກ່ອນ. ຂາດເດີ ບໍ່ມີສະພານ ມັນຂາດ ໂອ້ ບໍ່ໄດ້ຊ່ວງຊ້ຳເນາະ. ໂອ້ຍ ບໍ່ນາ ຢາງຕິດລົດແລ້ວນະ ໃສ່ໂລດ ໄປເອົາມາ ເກົ່າຫັ້ນນະ ບໍ່ມີບໍ່? ໄປໃສ່ ໃສ່ທາງນັ້ນກ່ອນ ໃສ່ ເອີ ເສົາຕົວນັ້ນຄືສູງແຕ່ປີນັ້ນ ເສົາບໍ່ເຖິງເຫັນບໍ່? ຍັງຍົກ ຍັງຍົກກົ້ນເຫັນບໍ່ນະ? ຍົກທ້າຍບໍ່ນະ? ກອງກົ້ນບໍ່ນະ? ກອງກົ້ນ ກອງກົ້ນ ເສົາສັ້ນກະຕໍ່ປູນມັນຂຶ້ນ ສອງ ມັນຫ້ອງມັນຄືຈ້ອມແທ້ເພາະ ລາວຄືເອົາຈ້ອມແທ້. ຫ້ອງ 2 ແມັດ ໂອ້ໂຫ ຫ້ອງ 2 ແມັດ. ສົ່ງຄອນອອກມານີ້ ສ່ຳໄມ້ບໍ່? ໄມ້ລາວສັ້ນບໍ່? ໄມ້ສັ້ນ ມັນສົ່ງອອກມາພີ້ເດ້ ໃສ່ລູກຕິ່ງເນາະ ພີ້ ມັນສົ່ງອອກມາພີ້ ພີ້. ເອີ ແຫຼະ ຕິ່ງໃສ່ເສົານ້ອຍ ເຫັນບໍ່ ເສົານ້ອຍ. ເອີ ເພິ່ນ ເອີ ມີເສົາໂສ້ ໂອ້ຍ ມີແຕ່ເສົາ ຕາຍລະບາດນີ້. ມາກໍອອກມາອີກນີ້ ພຸ້ນ ອອກມາອີກ 2 ແມັດ 50 ກໍຂ້າງໃນອີກ 2 ແມັດ 50 ກໍຕົວດຽວເລີຍ ເປັນແນວໃດ? ປາດໂທ້. ເອົາເຮັດຕົວນີ້ຊະກ່ອນ ມັນແລ້ວ ມັນຢູ່ຊະກ່ອນ ເສົາ ຫາຖ້າເບິ່ງ ເຮືອນສວນ ເຮືອນສວນ ສຸມເບິ່ງເຮືອນສວນຫຼັງນ້ອຍໆອີກຫັ້ນນະ ແລ້ວເຂົາກໍອອກນະ ເຮືອນຊົງໄທ ເອີ ເຮືອນຊົງໄທບໍ່? ໂອ້ ໄມ້ນີ້ຄືພາໄດ້ຢາກຕອກໃສ່ນີ້ ພີ້ບໍ່? ແລ້ວຊິກອກມາຮອດພີ້ແມ່ນບໍ່? ເອົາອອກແລ້ວ ຫາງ່າຍແລ້ວ ບໍ່ເພາະ ເຈົ້າຊິອອກ ກ້ອງ ເອົາ ສະແລງນະ ມັນງັດອອກເວີຍ. ເອີ ລາວຖາມຫາສະແລງຢູ່. ເອົາສະແລງກັບປາຍນີ້ໄປແປ້ນໄປ ຕໍ່ກ່ອນໂລດນີ້ນະ ຖາມຍັງໄງ. ລາວວ່າຊິຖາມເຈົ້າກໍຖາມບັກສຸມ ລາວວ່າສະແລງ. ໂອ້ຍ ປາໄດ້ຫັ້ນໄດ໋ ຄືບໍ່ມີຄົນເອົາໄປນີ້. ແນ່ ສະແລງເຫັນເອົາລົງມາແລ້ວ ຜູ້ເຖົ້າເອົາລົງມາງັດແລ້ວພຸ້ນເນາະ. ແປໄດ້ແປ ລາວຫາອີກມື້ຄືນນີ້ ຫາເບິ່ງດູ. ຊ່ວງລາວມາຊໍໄມ້ນີ້ເຫັນຢູ່. ໂອ້ຍ ເສຍ ອ້າວ ເຫັນເຂົາເອົາໄປແລ້ວເຂົາວ່ານີ້. ສະແລງເຂົາເສຍອີກແລ້ວ. ເອົາໄປແປ້ນນະ ໃຜເອົາໄປສະ ເຮົາມາວານນີ້ບໍ່ເຫັນສະແລງວານ ເຮົາກໍເບິ່ງ. ມັນບໍ່ຈັບນະ ພໍ່ອີ່ໝູມັນຈັບເຮັດຫຍັງ? ໂອ້ຍ ສະແລງເຂົາເສຍລະຕາຍແລ້ວ. ສະແລງຜູ້ເຖົ້າແອບໍ່? ໂອ້ຍ ກາດມັນໄດ້ແປ້ນແຕ່ລະມື້ແຕ່ເກົ່າ. ສະແລງເອົາລົງມາແຕ່ເຮືອນນະ. ເອີ ກໍມາແຕ່ເຮືອນມຶງຫັ້ນລະວະ. ອັນດຽວນັ້ນແຫຼ້ວ. ໝໍນີ້ໄປຫາອຸປະກອນມາ. ຍັງລົງ ນີ້ ນັ້ນ ໄປໂດດເສົາໄດ້ກໍໄດ້ ໄປເບິດ. ຍົກດູ ຊິສອດໄມ້ໃສ່ນີ້. ຍໍກະໂດດລົງມາ ຍໍໂລດລົງມາ ບໍ່ແລ້ວມັນຮ້ອນນີ້ ມັນຊິມັນງາດແລ້ວ. ຍໍ ຍໍ ຂ້າຜູ້ຊຸມມັນເອົາຂ້າບໍ່ໄດ້ໄດ໋ນີ້ນະ. ເອົ້າ ມັນຊິເອົາອັນນີ້ຕິດລົດຂ້າ. ຍໍໄປແບບນີ້ ເອົາ ເອົາ ຍໍໄປເລີຍບໍ່? ໂອ້ ແລ້ວ ຍໍ ເອົາພຸ້ນເລີຍຄັບ. ເອົາໄປຊະ. ອໍ ຕົວນັ້ນມາຍໍທາງພຸ້ນ ມັນໜັກເດ້ ຍໍທາງພຸ້ນນະ. ເອີ ແມ່ນຂອງພໍ່ໝູ ຍໍຂຶ້ນແລ້ວເອົາເຂົ້າໄປເລີຍ ທູດມາ ເອົາເຂົ້າມາໃຫ້ມັນວິດ ແລ້ວເອົາຕົວນັ້ນເຂົ້າອີກ ເອົາເຂົ້າທາງ ເພື່ອນວ່າໄມ້ໃສ່ເນາະ ເນາະ ໄມ້ໃສ່ສອດງາ ຍໍຂຶ້ນຕົວນີ້ ໄປບໍ່ໄດ້ຈັ່ງນັ້ນ. ໂອ້ຍ ເອົາເຂົ້ານະແມ່ເຮີຍ ເຈົ້າທາງເຈົ້ານະ. ເອີ ບັກກ້ອງຄົນດຽວມັນກໍຍັງໄດ້ແຫຼະ. ໄປບັດນີ້ Let's go. ວານນີ້ແຮງ 24 ແມັດ. ສະແລງນະ ໃຜກໍບໍ່ໄດ້ເອົາໄປເດ້ພໍ່ເອີຍ ພໍ່ອີ່ໝູກໍບໍ່ໄດ້ເອົາໄປໃດ໋. ໄປສາມແລ້ວຍັງວ່າ ຈັກແລ້ວ. ສະແລງເຂົາເສຍອີກແລ້ວ. ເອີ ໄປພຸ້ນເລີຍ ເຂົາ ເຂົານະ ເຂົາຂອງແລ້ວ ຜູ້ມານຳມາເລີຍ. ເອີ ຫາມຍ້າຍໄວ້ບໍ່? ເອີ ຫຼາຍ ເຂົາມາຫຼາຍຄົນຈັ່ງຍໍຂຶ້ນ. ບໍ່ໃສ່ຕົວນັ້ນນະ ເສົາໄມ້ອັນນັ້ນນະ ໃສ່ເສົາໄມ້ຕົວນີ້. ເອີ ນັ້ນແຫຼະ. ໂອ້ ບໍ່ໄດ້ເອົາໄມ້ຫ້ອງນີ້ຍໍອີກແລ້ວນີ້ນະ. ຍໍຄືເກົ່າພຸ້ນແຫຼະເນາະ. ໄມ້ຫ້ອງມັນຊິຄູ່ບໍ່ເຮີ້ຍ? ເອົາໄມ້ມາຫ້ອງກ່ອນ ຍົກໄປ. ເຂົາຊິຍ້າຍຍົກເສົາມາຍໍໄວ້ພີ່ນ້ອງ ດຽວເຮົາໄປອັບຄລິບ ແລະບັດເຂົາຍົກເຮົາຈັ່ງມາພໍ້ກັນໃໝ່ອີກເທື່ອໜຶ່ງພີ່ນ້ອງ. ງ່າຍແຕ່ມັນບໍ່ມີ ເຫັນບໍ່ລຸງບອກນະ. ເອີ ມັນງ່າຍຫາກມັນບໍ່ມີ ພັງສຸມ.